ເມືອງສັງທອງ ນະຄອນຫຼວງວຽງຈັນ ໄດ້ເຜີຍແຜ່ບັນດານິຕິກຳກ່ຽວກັບການສ້າງຕັ້ງຕາແສງ ເພື່ອເປັນການຜັນຂະຫຍາຍເນື້ອໃນຂອງກົດໝາຍວ່າດ້ວຍການປົກຄອງທ້ອງຖິ່ນ ສະບັບປັບປຸງປີ 2025 ກ່ຽວກັບຕາແສງໃຫ້ລະອຽດຈະແຈ້ງ, ແນໃສ່ເຮັດໃຫ້ມີຄວາມເຂົ້າໃຈເປັນເອກະພາບໃນການຈັດຕັ້ງປະຕິບັດໃນຂອບເຂດທົ່ວປະເທດ. ວັນທີ 22 ຕຸລາ 2025 ຢູ່ທີ່ສະໂມສອນເມືອງສັງທອງ ນະຄອນຫຼວງວຽງຈັນ ໄດ້ຈັດກອງປະຊຸມເຜີຍແຜ່ບັນດານິຕິກຳກ່ຽວກັບການສ້າງຕັ້ງຕາແສງຢູ່ເມືອງສັງທອງ ພາຍໃຕ້ການເປັນປະທານຂອງທ່ານ ຄຳສວຍ ອຸ່ນດາລາ ເລຂາຄະນະບໍລິຫານງານພັກເມືອງສັງທອງ, ມີຄະນະກຳມະການປົກຄອງເມືອງ, ຄະນະຜິດຊອບຕາແສງ ພ້ອມດ້ວຍເລຂາພັກບ້ານ, ນາຍບ້ານເຂົ້າຮ່ວມຢ່າງພ້ອມພຽງ. ໃນກອງປະຊຸມໄດ້ຮັບຟັງການເຜີຍແຜ່ເອກະສານກ່ຽວກັບການສ້າງຕັ້ງຕາແສງຈຳນວນສາມສະບັບຄື ກົດໝາຍວ່າດ້ວຍການປົກຄອງທ້ອງຖິ່ນສະບັບປັບປຸງ ສະບັບເລກທີ 78/ສຄຊ ລົງວັນທີ 20 ມີນາ 2025 ເຊິ່ງມີທັງໝົດແປດພາກ 81 ມາດຕາ, ຄຳແນະນຳກ່ຽວກັບການສ້າງຕັ້ງຕາແສງ ລົງວັນທີ 17 ຕຸລາ 2025 ແລະ ການແຈ້ງການຂອງທ່ານເຈົ້າຄອງນະຄອນຫຼວງວຽງຈັນ ສະບັບເລກທີ 04/ຫສພ ລົງວັນທີ 6 ມັງກອນ 2025. ຈຸດປະສົງກໍເພື່ອກຳນົດຫຼັກການ ແລະ ລະບຽບການທີ່ກ່ຽວກັບການຈັດຕັ້ງ ແລະ ລະບອບແບບແຜນວິທີເຮັດວຽກຂອງອົງການປົກຄອງທ້ອງຖິ່ນ ໃຫ້ມີຄວາມໜັກແໜ້ນ, ເຂັ້ມແຂງ, ໂປ່ງໃສ ແລະ ເປັນລະບົບ, ແນໃສ່ຮັບປະກັນການປະຕິບັດລັດຖະທຳມະນູນ, ກົດໝາຍ, ແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ວຽກງານຕ່າງປະເທດ ຕາມການແບ່ງຂັ້ນຄຸ້ມຄອງ, ປົກປ້ອງຜົນປະໂຫຍດຂອງລັດ, ສິດ ແລະ ຜົນປະໂຫຍດອັນຊອບທຳຂອງປະຊາຊົນ, ເຮັດໃຫ້ປະຊາຊົນຮັ່ງມີຜາສຸກ, ປະເທດຊາດມັ່ງຄັ່ງ, ເຂັ້ມແຂງ ແລະ ສັງຄົມສາມັກຄີປອງດອງ, ປະຊາທິປະໄຕ, ຍຸຕິທຳ ແລະ ສີວິໄລ, ເພື່ອຜັນຂະຫຍາຍເນື້ອໃນຂອງກົດໝາຍວ່າດ້ວຍການປົກຄອງທ້ອງຖິ່ນ ສະບັບປັບປຸງປີ 2025 ກ່ຽວກັບຕາແສງ ແລະ ຄະນະກຳມະການປົກຄອງຕາແສງໃຫ້ລະອຽດຈະແຈ້ງ, ແນໃສ່ເຮັດໃຫ້ມີຄວາມເຂົ້າໃຈເປັນເອກະພາບໃນການຈັດຕັ້ງປະຕິບັດໃນຂອບເຂດທົ່ວປະເທດ, ເພື່ອເປັນບ່ອນອີງໃຫ້ແກ່ກະຊວງ, ອົງການສູນກາງທີ່ກ່ຽວຂ້ອງ ຄົ້ນຄວ້າອອກນິຕິກຳກ່ຽວກັບການແບ່ງຂັ້ນຄຸ້ມຄອງຂອງຂະແໜງການຕົນຢູ່ຕາແສງ, ເພື່ອເປັນບ່ອນອີງໃຫ້ແກ່ການປົກຄອງທ້ອງຖິ່ນ ດຳເນີນການຄົ້ນຄວ້າກະກຽມສ້າງຕັ້ງຕາແສງ ຕາມທີ່ໄດ້ກຳນົດໄວ້ໃນກົດໝາຍວ່າດ້ວຍການປົກຄອງທ້ອງຖິ່ນ ສະບັບປັບປຸງປີ 2025 ແລະ ນິຕິກຳອື່ນໆທີ່ກ່ຽວຂ້ອງ. ໃນຕອນທ້າຍກອງປະຊຸມ ຍັງໄດ້ຮັບຟັງການໂອ້ລົມຂອງທ່ານເລຂາພັກເມືອງຕື່ມອີກ.